ສະບາຍດີທຸກຄົນເນາະ. ມື້ນີ້ຂ້າພະເຈົ້າຈະມາສາທິດໃນການຂາຍ ຫຼືວ່າເກັງກຳໄລຈາກບິດຄອຍ ຫຼືວ່າເງິນສະກຸນເງິນອື່ນໆເນາະ. ຂ້າພະເຈົ້າມີບິດຄອຍຢູ່ປະມານ 0.49 ບິດເນາະ ແລ້ວກະ BCH ຊຶ່ງເປັນບິດຄອຍໃໝ່ເນາະ ມີ 6.4 ແລ້ວກະໂອມິສໂກປະມານ 140 ບິດ ແລ້ວກະຫຼາຍທີ່ສຸດຄືຂ້າພະເຈົ້າຊື້ໄວ້ເນາະ ຫຼຽນລິບເປິ້ນ 159,000 ກວ່າ. ມື້ນີ້ຂ້າພະເຈົ້າຊິມາເວົ້າເລື່ອງການຂາຍຫຼຽນເນາະ ຈາກຫຼຽນບິດຄອຍມາເປັນເງິນໄທເນາະ. ເອົາງ່າຍ ເຮົາກໍເຂົ້າມາໜ້າເທຣດດິ້ງ ເທຣດດິ້ງ ທີນີ້ຊື້ ເຮົາສາມາດ ຖ້າເຮົາມີເງິນບາດ ເຮົາສາມາດຊື້ໄດ້ເນາະ. ຍົກຕົວຢ່າງວ່າເຮົາມີເງິນບາດປະມານ 100,000 ບາດ 100,000 ບາດ ເຮົາຈະຊື້ 1 ບິດຄອຍປະມານແສນ ລາຄາ 141,949 ບາດ ຈະໄດ້ຢູ່ປະມານ 0.7 ບິດຄອຍເນາະ. ອັນນີ້ວິທີຊື້ ເອົາງ່າຍ ຖ້າເຮົາມີເງິນໃສ່ນີ້ ກົດລາຄາໃສ່ປຶບ ໄດ້ຫຼຽນມາເທົ່ານີ້ເນາະ. ແລ້ວເຮົາກໍສາມາດກົດພຣີອໍເດີ. ບາດນີ້ຂ້າພະເຈົ້າມີຫຼຽນຢູ່ແລ້ວເນາະ ຂ້າພະເຈົ້າຈະຂາຍ ຕົວຢ່າງວ່າຂາຍໝົດໂດຍຄລິກອອນນີ້ເນາະ ໃນລາຄາ 141,900 ບາດ ໄດ້ກໍປະມານ 69,000 ເນາະ. ຂາຍ ຖ້າຂາຍກໍຄລິກໃສ່ຄຣີເອດອໍເດີປຶບເນາະ ແລ້ວເຮົາກົດຄອນເຟີມ ກໍຄືຂາຍທັນທີ ເປັນເງິນສົດທັນທີນະ. ໂອເຄ ຂ້າພະເຈົ້າຈະຕັ້ງກ່ອນວ່າຂາຍລາຄານີ້ມັນອາດຕ່ຳເກີນໄປ ເພາະວ່າຂາຍໄດ້ເລີຍເດ້. ຂ້າພະເຈົ້າຈະຕັ້ງເປັນລາຄາທີ່ມັນໄລ່ເລ່ຍຢູ່ນີ້ເນາະ. ຂ້າພະເຈົ້າຂາຍລາຄາຕ່ຳສຸດແມ່ນ 141,949 ຂ້າພະເຈົ້າເຮັດເປັນ 150 ເຮົາຈະມາເບິ່ງເນາະ ນີ້ຂອງເຮົາອອກມາແລ້ວ ມັນຈະອອກປະມານ 0.49 ເນາະ ໃນລາຄາ 141,950 ຈະໄດ້ເງິນເປັນເງິນບາດຢູ່ປະມານ 69,628 ບາດນະ. ທີນີ້ເຮົາສາມາດລໍໃຫ້ຄົນມາຊື້ຂອງມັນ ໃນລາຄາຕອນນີ້ເຂົາຊື້ກັນຢູ່ປະມານ 141,900 ເນາະ. ມີແຕ່ວ່າເຮົາລໍມັນລາຄານີ້ປຶບ ເຂົາເຈົ້າຈະຊື້ທັນທີປັບ ເງິນຈະເດ້ງຂຶ້ນມາທັນທີເນາະ ເງິນຈະເດ້ງເຂົ້າມາຊ່ອງນີ້. ດຽວລໍກັນແປັບໜຶ່ງເນາະ. ໂອເຄ ຕອນນີ້ມີຄົນຊື້ໄປແລ້ວເນາະ 30,000 ບາດເຂົ້າມາບັນຊີຂ້ອຍ. ເຂົາເຈົ້າຊື້ 0.2 ປາຍກວ່າບິດເນາະ ເປັນເງິນກໍປະມານ 30,767 ບາດ. ໂອເຄ ລໍຖ້າຕໍ່ໄປ ດຽວຈະມີຄົນທະຍອຍຊື້ເລື້ອຍໆເນາະ. ໂອເຄ ມາອີກແລ້ວ ເຂົາເຈົ້າຊື້ອີກແລ້ວເນາະ ເຂົາເຈົ້າຊື້ໄປ. ຄືງ່າຍໆເນາະ ເຮົາວາງລາຄາໄວ້ ເຮົາສາມາດກຳນົດລາຄາໄວ້ໄດ້ເລີຍວ່າ ເຮົາສາມາດຂາຍໃນລາຄາໃດ ແລ້ວລູກຄ້າເຂົາເຈົ້າຊື້ຢູ່ແລ້ວເນາະ ເຮົາຢາກຂາຍໃນລາຄາຕ່ຳສຸດກໍໄດ້ ຫຼືຈະຂາຍລາຄາສູງສຸດກໍໄດ້ ແລ້ວແຕ່ເຮົາພໍໃຈ ຫຼືວ່າເຮົາຕ້ອງການເງິນໄວ ເຮົາຈະຂາຍລາຄາທີ່ວ່າປັດຈຸບັນຕອນນີ້. ຕົວຢ່າງ ລາຄາປັດຈຸບັນຕອນນີ້ກໍຄືນີ້ນະ ເຂົາເຈົ້າຊື້ຕອນນີ້ເລີຍ ຄືເຮົາຂາຍລາຄານີ້ປຶບ 141,900 ເຂົາສາມາດຊື້ໄດ້ເລີຍ. ແຕ່ຖ້າເຮົາຂາຍລາຄາຕ່ຳສຸດຕອນນີ້ ລ່າສຸດກໍຄືຕອນນີ້ ກໍຈະຕ້ອງລໍເວລາໜ້ອຍໜຶ່ງ. ໂອເຄ ມາຕອນນີ້ 48,000 ກວ່າບາດແລ້ວ ຍັງລໍຈັກໜ້ອຍໜຶ່ງກໍຄົບເນາະ. ໂອເຄເນາະ ໃນທີ່ສຸດຫຼຽນຂອງຂ້າພະເຈົ້າໄດ້ຂາຍອອກໄປໝົດແລ້ວນະ ມີຄົນຊື້ໄປແລ້ວ. ສະນັ້ນການແລກປ່ຽນເປັນເງິນບາດເນີ້ຍງ່າຍທີ່ສຸດເນາະ ໃຊ້ເວລາເປັນວິນາທີເລີຍ ແຕ່ວ່າຖ້າເຮົາຕ້ອງການຂາຍໄວ ຂາຍອອກໄວປຶບ ມັນຈະອອກທັນທີ ເຫັນບໍ່? ເຮົາຂາຍອອກໄປປຶບ ລາຄາຕອນນີ້ມັນເທົ່າໃດ? ລ່າສຸດຄື 142,000 ບາດລະ ໄດ້ເງິນມາໄດ້ເງິນເທົ່ານີ້ເນາະ ເຊິ່ງເຮົາສາມາດຖອນໄດ້ເລີຍ. ເຂົ້າມາໃໝ່ ປັ້ນ ປັ້ນເອົາຂອງຕົວນີ້ບັກໄປເລີຍເນາະ ແລ້ວກໍ withdraw withdraw. ທີນີ້ເຮົາຕ້ອງຜູກເປັນເງິນ ເປັນບັນຊີກະສິກອນໄທເນາະ ເປັນເງິນ ຂ້າພະເຈົ້າຈະຖອນມາເປັນ 67,000 ເຫຼືອເກັບໄວ້ເນາະ 67,000 ມັນຈະມີຄ່າທຳນຽມຢູ່ປະມານ 0.25% ສະນັ້ນມັນຈະຫັກອອກປະມານ 90 ບາດເນາະ ທຸກຄັ້ງເວລາເຮົາຖອນ. ທີນີ້ເຮົາຈະໃສ່ເລກລະຫັດຕົວນີ້ເຂົ້າໄປເນາະ ເພື່ອປ້ອງກັນການແຮັກ ເອີ້ນວ່າເຂົາເຈົ້າຈະມາລັກເອົາເງິນນີ້ແຫຼະ ເຮົາກໍຕ້ອງມີລະຫັດຕົວນີ້ເພື່ອປ້ອງກັນລະບົບຂອງເຮົາ. ສະນັ້ນມັນຈະມີລະຫັດຂອງແຕ່ລະຄົນຢູ່ແລ້ວເນາະ ດຽວຖ້າມາຮຽນນຳຂ້າພະເຈົ້າ ຂ້າພະເຈົ້າຈະສອນໃຫ້ລະອຽດເລີຍວ່າປ້ອງກັນຈັ່ງໃດ. ໃສ່ລະຫັດເຂົ້າໄປປຶບ withdraw ທີນີ້ເຮົາກໍມີແຕ່ເຂົ້າໄປອີເມວ ເຂົ້າໄປອີເມວເພື່ອຢືນຢັນວ່າເຮົາຖອນອອກໄປແລ້ວເນາະ. ໃຊ້ເວລາບໍ່ດົນ ປະມານ 10 ນາທີ ຫຼື ຊົ່ວໂມງໜຶ່ງ ເງິນກໍເຂົ້າບັນຊີເຮົາແລ້ວເນາະ ເຊິ່ງເປັນການຂາຍ ຫຼືວ່າການແລກປ່ຽນທີ່ງ່າຍທີ່ສຸດ ແລະ ເອົາເຂົ້າບັນຊີທີ່ງ່າຍທີ່ສຸດ. ຕອນນີ້ຄືລະບົບປະເທດໄທ ຢູ່ໃນໄທນີ້ ເຂົາເຈົ້າຮອງຮັບກັນຢູ່ແລ້ວເນາະ ມີແຕ່ວ່າເຮົາເຂົ້າໄປອີເມວ ແລ້ວກໍກົດ confirm. ເນາະ. ໂອເຄ ກຳລັງໂຫຼດຢູ່. ຫຼັງຈາກເຮົາກົດໃສ່ອີເມວ confirm ຮຽບຮ້ອຍປຶບເນາະ ເອີ້ນວ່າ your withdrawal ນະ withdrawal has been confirmed ກໍຄືມັນ confirm ຮຽບຮ້ອຍແລ້ວ ມີແຕ່ລໍໃຫ້ເງິນເຂົ້າເນາະ ປະມານ 10 ນາທີ ຫຼື ຊົ່ວໂມງໜຶ່ງເງິນເຂົ້າ. ໂອເຄ ກໍຈົບແຄ່ນີ້ ໃນການແລກເປັນເງິນບາດ ແລ້ວເອົາເງິນບາດເຂົ້າບັນຊີທະນາຄານເນາະ ງ່າຍເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າ ຂອບໃຈ.